ດພູກະປີເຕຍ ເທື່ອອະນຸເຄາະຕາມຊົນເຜົ່າໃຫ້ ເພາະວ່າຊົນເຜົ່າບຣູໃຫ້ນີ້ຕ້ອງເຂົ້າໃຈ ຕ້ອງເຂົ້າໃຈອຸທິດສ່ວນບຸນ ອຸນເບອຸນບົວ ເຂົ້າໃຈບໍ່? ເຈີເບບົວໃຫ້ນີ້ປັນເປດນີ້ຕະເບິດປະເກີດ ເຂົ້າໃຈບໍ່? ໃຫ້ຈຳນີ້ ຈຳເປີຕະຣຽ ເປີຕະແກງ ຕາລະປຶບ ກະຈີຕະຣຽຈີຕະແກງ ບູຊາກະມູຍ ບູຊາຜີ ອັນນີ້ຕະເບິນບົນເດີ ຕະເບິນບາບເດີ ມີຕະເບິນບາບ ຕະເບິນບົນ ຂໍອະໄພ ໃຫ້ເຂົ້າໃຈວ່າ ສ່ວນບົນນີ້ນຸລະຕະນຸກີເບິນ ເຂົ້າໃຈບໍ່? ຄືເນຍນີ້ໃຫ້ຕະໃຫ້ເບິນ ໄທໃຫ້ຕະໃຫ້ເບິນ ປະໃຫ້ຢວະໃຫ້ເບິນ ບົນນີ້ຄືກັນ ຕະໃຫ້ຕະຢວະໃຫ້ກະຕະເບິນ ໃຫ້ຕະຕະໃຫ້ຕະເບິນໄດ໋ ເຫັນບໍ່? ກະມຸຍ ອັນລໍຖ້າສ່ວນບຸນ ຄືໃຫ້ອຸທິດສ່ວນບຸນນີ້ ຍະຖາວາລິວະວະ ຍະຖາວາລິວະຫາປູຣາປະລິປູເຣນຕິ ແປວ່າ ເຮົາອຸທິດສ່ວນບຸນໃຫ້ພໍ່ ໃຫ້ແມ່ ໃຫ້ປູ່ ໃຫ້ຍ່າ ໃຫ້ຍາຍເຮົາ ໄປຜຸດໄປເກີດ ຜູ້ທີ່ເພິ່ນໄດ້ຮັບ ຜີເປດປຸຖຸຊົນ ຄືເຮັດພາເຂົ້າ ພາແຈກ ພາສັງຄະທານ ຄືພາອັນດຽວກັນ ຄືຕຳແຈ່ວ ລວກຜັກ ໃສ່ຫຍັງກໍໄດ້ ຕົ້ມຫຍັງກໍໄດ້ ທີ່ເຮົາບໍ່ຕ້ອງຂ້າສັດຕັດຊີວິດ ເຮົາຊິໄດ້ບຸນຫຼາຍ. ເມື່ອຄູບາອາຈານເພິ່ນໄດ້ສັນ ເມື່ອໄດ້ສັນແລ້ວ ເພິ່ນໄດ້ນັ່ງສະມາທິແຜ່ເມດຕາ ຜີເປດປຸຖຸຊົນໄດ້ໄປເກີດ ໄປເກີດແລ້ວເຮົາຈະຢູ່ເຢັນເປັນສຸກ. ຖ້າເຮົາບໍ່ເຂົ້າໃຈ ເຮົາບໍ່ເຂົ້າໃຈແລ້ວ ທີນີ້ເຮົາໄປຈ້ຳ ໄປຈ້ຳ ໄປບະ ໄປບົນ ໄປຈ້ຳຫົວງົວຫົວຄວາຍ ຜີມັນຮັບບໍ່ໄດ້ ເພາະວ່າຜີມັນບໍ່ມີປາກ. ເຫັນບໍ່ ຜີມີປາກ? ເຫັນບໍ່? ເຫັນບໍ່? ບໍ່ເຫັນເນາະ. ບໍ່ເຫັນແລ້ວກະ ເຮົາກໍຕ້ອງເຊື່ອວ່າຜີບໍ່ມີປາກ. ຜີມັນເປັນດວງວິນຍານ ມັນກິນສ່ວນບຸນ ມັນກິນແບບນີ້ບໍ່ໄດ້ ເຮົາຈ້ຳບໍ່ໄດ້. ທີ່ພວກເຈົ້າຈ້ຳນັ້ນ ມັນເປັນຜີປອບ ແລະ ຜີເປດຄອຍສິງຮ່າງກາຍຄົນ. ໃຜບໍ່ມີສິນບໍ່ມີທຳ ໃຜຈິດອ່ອນແອ ມັນໄປສິງ ສິງແລ້ວເປັນບ້າ ແລ້ວເຈົ້າຈ້ຳແລ້ວມັນເຊົາ ເຊົາແລ້ວມັນ ເຈົ້າເຊື່ອວ່າຜີມີຈິງ. ທີ່ຈິງແລ້ວ ຈິດບຸກຄົນນັ້ນເປັນຈິດວິປະຫຼາດ ຈິດຄົນອ່ອນແອ ຈິດບໍ່ມີສິນ ບໍ່ມີສະຕິ ມັນກໍເລີຍສິງໄດ້ ຜີຕົວນັ້ນສິງນະ. ພວກຜີປອບນີ້ມາສິງນີ້ ເຮົາເລີຍຈ້ຳ ຈ້ຳແລ້ວມັນເຊົາ. ເຮົາເລີຍເຊື່ອວ່າຜີມີຈິງ. ທີ່ຈິງແລ້ວບໍ່ແມ່ນ ຜີນີ້ ພະພຸດທະເຈົ້າບັນຍັດວ່າ ຕາຍແລ້ວເກີດເລີຍ. ຈະເກີດເປັນຫຍັງ? ຢູ່ທີ່ການກະທຳເຮົາຕອນຍັງເປັນຄົນຢູ່. ຖ້າເຮົາຕອນເປັນຄົນນີ້ ເຮົາເຄີຍເຮັດບຸນ ເຄີຍໃສ່ບາດ ເຄີຍອຸທິດສ່ວນບຸນ ບັດຕອນເຮົາຕາຍ ເຮົາອະນຸໂມທະນາບຸນ ເຮົາກໍໄດ້ຮັບສ່ວນບຸນໃດ໋ເນາະ. ທີນີ້ ຖ້າເຮົາບໍ່ເຄີຍເຮັດ ເຮົາບໍ່ເຄີຍກະທຳ ມັນກະຮັບບໍ່ໄດ້ ເພາະວ່າເຮົາບໍ່ເຄີຍອະນຸໂມທະນາບຸນເດ້. ເພາະສະນັ້ນ ເຮົາຈົ່ງເຫັນພະມາຈາລິກແຖວຊົນເຜົ່າເຮົານີ້ ມົນເພິ່ນເລີຍເດີ ຍິນບໍ່? ມີຫຍັງອາເຄນໃຫ້ເພິ່ນ ເຮົາຈະໄດ້ບຸນນຳເພິ່ນເດ້. ເຮົາບໍ່ເຄີຍເຮັດ ບໍ່ເຄີຍກະທຳ ເຮົາກໍບໍ່ເຄີຍໄດ້ບຸນເດ້. ມີແຕ່ວ່າ ຂ້ານ້ອຍບໍ່ຮູ້ ບໍ່ຮູ້ນີ້ ເວລາເຮົາຕາຍໄປ ເຮົາກໍຊິບໍ່ໄດ້ຮັບສ່ວນບຸນໃດ. ປຽບກໍສະເໝືອນທີ່ວ່າ ເຮົາບໍ່ມີເງິນນີ້ ເຮົາກໍໄປສະຫວັນບໍ່ໄດ້. ເຮົາບໍ່ມີເງິນ ເຮົາຊິໄປຊື້ເຄື່ອງຕະຫຼາດກໍບໍ່ໄດ້ ແມ່ນບໍ່? ອັນນີ້ຄືກັນ ຖ້າເຮົາບໍ່ມີບຸນ ເຮົາກໍຊິໄປໃສບໍ່ໄດ້. ເພາະບຸນນີ້ໃຜເຮັດໃຜໄດ້. ເຂົ້າຄືກັນ ໃຜກິນໃຜອີ່ມ ໃຜບໍ່ກິນກໍບໍ່ອີ່ມເດ້. ເອົາດູ ລອງ ຜົວກິນເຂົ້ານີ້ ເມຍຊິອີ່ມບໍ່? ແມ່ນບໍ່? ແມ່ນແລ້ວຍາວ. ແລະ ບ້ານເຮົາເຄີຍໃສ່ບາດແລ້ວບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອເນາະ. ປີກາຍນີ້ຂ້ອຍມາ ມານີ້ ປີກາຍນີ້ມາເທື່ອໜຶ່ງເນາະ. ມີຢູ່ ແຕ່ມີບໍ່ຫຼາຍ. ເພາະວ່າຕໍ່ໄປນີ້ນະ ຜີກັບພຸດນີ້ມັນຢູ່ຮ່ວມກັນ. ຢູ່ຈັ່ງໃດ? ຜີນີ້ອາໄສສ່ວນບຸນຈາກພຸດ ຍິນບໍ່? ອາໄສຈາກຄົນ ຈາກຄົນຮັກສາສິນ ບຳເພັນພຽນພາວະນາ ແຜ່ເມດຕາ ໄດ້ຮັບແລ້ວມັນຈະໄດ້ໄປເກີດ. ເຮົາຄືກັນ ເຮົາຢູ່ເຮືອນຢູ່ຊານ ເຮົາຮັກສາສິນໄດ້ເດີ. ເວົ້າດີ ຄິດດີ ກະທຳດີ. ດ້ວຍກາຍ ວາຈາ ໃຈ ນັ້ນເປັນບຸນແລ້ວ. ເຮົາຮັກສາສິນຢູ່ເຮືອນເຮົາກໍໄດ້. ຢ່າສູ່ເວົ້າວ່າເຮົາຜິດຜີ, ຜີມັນບໍ່ມີຈິງ, ຕາຍແລ້ວເກີດເລີຍ. ກໍຂ້ອຍຢາກຊວນເຈົ້າໄປພິສູດນຳຂ້ອຍກໍໄດ້ ຜີປ່າຊ້ານະ. ຂ້ອຍໄປພິສູດຕະຫຼອດເວລາ 5-6 ປີ ຂ້ອຍນອນຢູ່ຜີປ່າຊ້າ. ຂ້ອຍບໍ່ເຫັນຜີຍ່າງມາເປັນໂຕ ບໍ່ເຫັນເລີຍ. ມີແຕ່ເຂົ້າຄວາມຝັນຊື່ໆ ມັນຢາກກິນສ່ວນບຸນຫັ້ນນະ. ຄືເມື່ອຄືນນີ້ຄືກັນ ຝັນວ່າໄດ້ຍິນເຂົາມາເວົ້າໃສ່ຫູຊື່ໆ. ແຕ່ວ່າຜີເປັນໂຕມັນບໍ່ມີ, ມັນຕາຍແລ້ວມັນເກີດເລີຍ. ແຕ່ວ່າຕອນທີ່ວ່າເຮົາເປັນຄົນຢູ່ ເຮົາຊິເຮັດຫຍັງລະ? ເຮົາເຮັດບຸນກໍໄດ້ບຸນໄດ໋, ເຮັດບາບກໍໄດ້ບາບ. ແຕ່ເຮົາບໍ່ເຮັດເລີຍ ເຮົາບໍ່ໄດ້ຫຍັງໄດ໋ ແມ່ອອກ ເຫັນບໍ່? ອັນນີ້ຄືເລື່ອງຈິງໄດ໋. ເງິນຄືກັນ ເຈົ້າຢູ່ເຮືອນເຈົ້າ ເຈົ້າບໍ່ຫາເຈົ້າກໍບໍ່ໄດ້. ບຸນຄືກັນ ເຈົ້າເຮັດເຈົ້າກໍບໍ່ໄດ້ນະ. ພະທຳຄຳສອນຂອງອົງສຳມາສຳພຸດທະເຈົ້ານີ້ ສອນສັດຈະຄວາມຈິງ ບໍ່ເຄີຍຕົວະເຈົ້າແມ້ແຕ່ນິດດຽວ. ແຕ່ເຮົານີ້ບໍ່ຍອມເປີດຈິດເປີດໃຈຮັບຟັງເທົ່ານັ້ນເອງ ເຂົ້າໃຈບໍ່? ເຮົາເຮັດແຕ່ຄວາມເຊື່ອເຮົາ ແຕ່ປູ່ຍ່າຕາຍາຍເຮົາມາ ແຕ່ຍ່າສັງກະສີມາ ເຮັດແຕ່ລະປືບ ຂ້າງົວຂ້າຄວາຍບູຊາຜີ ແລະຄິດວ່າເຮົາເຮັດບຸນ ອັນນັ້ນເປັນບາບ ບໍ່ແມ່ນບຸນ. ຊີວິດໃຜໃຜກໍຮັກ ແມ່ນບໍ່? ເຈົ້າເດ້ ລູກເຈົ້າໄປເອົາໄປຂ້າ ເຈົ້າກໍຮ້າຍແລ້ວແມ່ນບໍ່? ເຈົ້າກໍຄຽດເຈົ້າແຄ້ນບໍ່? ອັນນີ້ຄືກັນ ຢ່າສູ່ເຮັດເດີ. ຂ້າງົວ 10 20 ໂຕ ຄວາຍ 10 20 ໂຕ ມັນເປັນບາບເດີ ມັນບໍ່ແມ່ນບຸນ. ນີ້ຄືບຸນນີ້ ຄືເຈົ້າລົງສັງຫານໃສ່ບາດໃຫ້ພະ ເຈົ້າຮັກສາສິນດ້ວຍກາຍ ວາຈາ ໃຈ ເຈົ້າຈັ່ງຊິມີບຸນເດີ ແມ່ອອກເດີ. ເພາະສະນັ້ນ ຢ່າສູ່ປະໝາດ ເກີດມາຊາດດຽວ ຈົ່ງເຮັດຄວາມດີໃຫ້ເຖິງທີ່ສຸດເດີ. ໃຫ້ເວົ້າດີ ຄິດດີ ກະທຳດີດ້ວຍກາຍ ວາຈາ ໃຈເດີ. ນີ້ແຫຼະ ເຮົາມາຊົນເຜົ່າ ເຮົາບໍ່ເຄີຍໃຊ້ ບໍ່ເຄີຍເຮັດ ຍາຄູກໍເລີຍມາສອນມາບອກ ໃຫ້ເຄີຍ ໃຫ້ເຮັດ ເຂົ້າໃຈບໍ່? ເມື່ອເຮົາເຄີຍ ເຮົາເຮັດແລ້ວ ເວລາເຮົາຕາຍໄປ ມັນກໍສະບາຍ ເຂົ້າໃຈບໍ່? ເຮົາຮູ້ຈັກບຸນແລ້ວເດ້. ບຸນ ຄັນເຈົ້າຮູ້ຈັກ ເຈົ້າໄດ້ຮັບເດ້ ຄັນເຈົ້າບໍ່ຮູ້ຈັກ ເຈົ້າກໍບໍ່ໄດ້ຮັບເດ້ ເຈົ້າຮັບບໍ່ໄດ້ເດ້ ເພາະເຈົ້າບໍ່ເຄີຍອະນຸໂມທະນາບຸນເດ້. ເພາະສະນັ້ນນີ້ແຫຼະ ຂ້ອຍຈຶ່ງມາເວົ້າເລື່ອງບຸນ ເລື່ອງບາບ ເລື່ອງສະຫວັນ ເລື່ອງນະລົກ. ສະຫວັນນີ້ ຄິດດີ ເວົ້າດີ ກະທຳດີ ເຮັດດີ ຮັກສາສິນ ໄປສະຫວັນ. ໄປນະລົກ ເວົ້າຮ້າຍ ຄິດຮ້າຍ ໄປລັກເຄື່ອງຜູ້ອື່ນເຂົາ ໄປອາຄາດ ໄປພະຍາບາດ ໄປບຽດບຽນ ໃນທາງໄປນະລົກ. ເຮົາຢ່າສູ່ໄປ ໄປເປັນເປດ ເປັນມານ ເປັນສັດເນຍສານ ຢ່າສູ່ໄປ. ຢ່າງໜ້ອຍໆ ເຮົາຕິດໂສດາບັນ ເປັນເທວະດາເດີ. ໃຫ້ໄດ້ເດີ ຊາດນີ້ຢ່າເສຍຊາດເກີດເດີ ດຽວມັນຈະສາຍເກີນໄປເນາະ. ເພາະສະນັ້ນ ຂໍອະນຸໂມທະນາກັບຍາດໂຍມ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ມັ່ງມີສີສຸກ ຢ່າເຈັບຢ່າຈົນ ທຸກຄົນຈົ່ງເຫັນທຳດ້ວຍເຖີດ. ສາທຸ.